ອອນຊອນຖະໜົນຫົນທາງພີ່ນ້ອງເອີຍ. ຝົນຕົກ ຫຼັງຝົນຕົກ ຫົນທາງມັນບໍ່ໄງພີ່ນ້ອງເອີຍ. ແມ່ນບ່າວກ້ອງມີແຮງໃຈຫຼາຍ. ເວລາໄວລຸ້ນມັນຂີ່ລົດວືນວັນວືນວັນ ໂອ້ ໄງກຸ້ມກ້ຳກຸ້ມກ້ຳ. ຝົນຕົກມາລະມີແຮງ ອອນຊອນຄັກ. ຖ້າວ່າຝົນຕົກໄດ້ປະມານນີ້ເນາະ ມັນບໍ່ຄ່ອຍໄງປານໃດ. ນີ້ ເບິ່ງພີ່ນ້ອງເອີຍ ໂອ້ຍ ຈະແມ່ນຄັກ. ຄັນວ່າແນວນີ້ມັນໂອເຄຢູ່ເນາະ ມັນບໍ່ໄງເດ້ ອອນຊອນຢູ່. ເຖິງວ່າມັນບໍ່ແມ່ນຫົນທາງດຳ ແຕ່ມັນກໍພໍທ່ຽວພໍຫຍັງ. ນີ້ ເຫັນບໍ່ພີ່ນ້ອງ ມັນກໍໂອເຄຢູ່ເດ້ ເພາະມັນບໍ່ໄງ ແລ້ວໂອເຄໂລດ ແລ້ວກໍໄປງ່າຍມາງ່າຍຢູ່. ນີ້ ມັນກໍບໍ່ໄດ້ຄືທາງດອກທາງດຳດອກ ແຕ່ວ່າເຮົາໃນຕາມຊົນນະບົດເຮົາເນາະ ມັນກໍພໍທ່ຽວ ຖ້າວ່າມັນບໍ່ໄງຫັ້ນນະ ແມ່ນບໍ່ພີ່ນ້ອງ? ຖ້າວ່າມັນໄງແລ້ວກໍບໍ່ໄຫວຄືກັນ ຜູ້ໃດຄືກັນແຫຼະເນາະ. ເບິ່ງທຳມະຊາດພີ່ນ້ອງ ເບິ່ງພຸ້ນ ຍາມມື້ແລງ 6 ໂມງແລງນະພີ່ນ້ອງ. ດຽວ ໂອ້ ຜາປ່າໄມ້ພຸ້ນ ຢູ່ຝັ່ງທາງພຸ້ນແຫຼະ ແຕ່ບໍ່ແມ່ນຢູ່ບ້ານນີ້ເນາະ. ຢູ່ບ້ານນີ້ກໍຊິມີຖະໜົນຫົນທາງເຂົ້າມາໃນໝູ່ບ້ານ. ອັນນີ້ກໍໝູ່ບ້ານ ນີ້ເຂົ້າໄປນີ້ກໍເປັນໝູ່ບ້ານ ຖະໜົນຫົນທາງບ້ານເຂົາເຈົ້າເນາະພີ່ນ້ອງເນາະ. ມັນກໍພໍຢູ່ພໍເຊົາພີ່ນ້ອງເອີຍ. ເຮືອນຊານບ້ານຊ່ອງກໍຄ່ອຍໆຜຸດຂຶ້ນຜຸດຂຶ້ນ ເຫັນບໍ່ພີ່ນ້ອງ? ຫຼາຍໆຄົນກໍເລີ່ມໄປເຮັດວຽກເຮັດງານມາ ກໍເຮັດເຮືອນເຮັດຊານ ກໍ່ຕໍ່ເຕີມເນາະ ເລັກໆນ້ອຍໆ ຫາປີໜຶ່ງໄດ້ສ່ຳໜຶ່ງ ກໍເຮັດໄປສ່ຳໜຶ່ງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ບ້ານເຮົາ ຄ່ອຍໆເຮັດ ຄ່ອຍໆຫາໄປ ໃຫ້ພໍ່ໃຫ້ແມ່ເຮັດໄວ້ຖ້າກໍໄດ້ເນາະ. ກໍມີອີກສອງຫຼັງສາມຫຼັງຢູ່ທາງໃນພຸ້ນ ເຂົາເຈົ້າເຮັດໄວ້. ແລ້ວກໍເຮືອນພໍ່ເຖົ້າບ່າວກ້ອງ ອັນເຮືອນບ່າວກ້ອງທີ່ຢູ່ນີ້ແຫຼະ. ນີ້ເຂົ້າໄປນີ້ກໍເປັນໃນບ້ານ. ນີ້ ເບິ່ງຫົນທາງພີ່ນ້ອງ ຫົນທາງອອນຊອນຄັກ. ຄັນຝົນບໍ່ຕົກນີ້ ໂອ້ຍ ໄງກຸ້ມ ໄງກຸ້ມ. ອັນນີ້ຝົນຕົກເນາະ ຟ້າຮ້ອງຫຶມໆ ຫຶມໆຢູ່ ແຕ່ກໍເຊົາແລ້ວແຫຼະ ຕົກພໍກຳກາ ຝົນກໍໄດ້ ຕົກພໍຫ້ຳມັນ ໄຄແນ່ຢູ່ດອກ. ຈັກມື້ໃດມັນຊິຕົກແຮງໆຄັກໆເນາະ ພໍຊິໄດ້ເອົາກ້າເອົາຫຍັງ. ໂອ້ຍ ບັນຍາກາດດີຄັກເດ້ພີ່ນ້ອງເອີຍ. ນີ້ແຫຼະບ້ານເຮົາເນາະ ເຂົາເອີ້ນນີ້ແຫຼະບ້ານເຮົາ ເພິ່ນວ່າ. ບ້ານເຮົາມັນກະສ່ຳນີ້ແຫຼະ ເພິ່ນວ່າ. ເຖິງວ່າທາງແດງມັນກະມີຄວາມສຸກດອກ ຄັນວ່າຝົນຕົກມາ ມັນບໍ່ໄງບໍ່ຫຍັງເນາະ ເພາະວ່າຍາມແລ້ງເຮົາທໍລະມານກັບຝຸ່ນກັບຫຍັງເດ້ ເຮົາຢູ່ຕາມຊົນນະບົດ. ແຕ່ວ່າຍາມຝົນມາກະ ໂອ້ຍ ຈະແມ່ນສະບາຍໃຈເນາະ ໄດ້ທ່ຽວຫົນທາງ. ແຕ່ວ່າມັນເປັນຫົນທາງແດງ ຖ້າວ່າລູກລັງແທ້ໆເນາະ ມັນກໍບໍ່ເປັນຂີ້ຕົມພີ່ນ້ອງ. ຖ້າວ່າລູກລັງແທ້ໆ ທີ່ເຂົາເຈົ້າເອົາລູກລັງລົງ ເອົາຂີ້ຫີນແຮ່ລົງນີ້ ມັນກໍບໍ່ເປັນຂີ້ຕົມເນາະ ມັນກໍພໍທ່ຽວເນາະ. ຊັບພະຍາກອນຍັງຫຼາຍເດ້ພີ່ນ້ອງ ຊັບພະຍາກອນຕົ້ນໝອກຕົ້ນໄມ້ຍັງຫຼາຍ ຍັງເປັນທຳມະຊາດດີ. ເຮືອນຊານບ້ານຊ່ອງກໍມີຕົ້ນໝອກຕົ້ນໄມ້ ຕົ້ນໝາກໄມ້ກິນໝາກເນາະ ມີຕົ້ນໝາກງິ້ວຕົ້ນຫຍັງນະ ເຫັນບໍ່ພີ່ນ້ອງ? ຍາມມື້ແລງມາ ຄ່ຳມາແລງມາ ຄົນກະເລີ່ມໄປ ເອີ້ນກັນມາກິນເຂົ້າກິນນ້ຳ ເຮັດຢູ່ຄົວກິນລະ ຄ່ຳມາແລງມາ ທຸ່ມສອງທຸ່ມກໍນອນເບິດແລ້ວພີ່ນ້ອງເອີຍ. ເພາະວ່າບ້ານນອກເຮົາເນາະ ກິນເຂົ້ານ້ຳແລ້ວກໍພາກັນນອນ ປຶກສາເວົ້າກັນໃນຄອບຄົວ ສ່ຳນັ້ນກໍໂອເຄແລ້ວພີ່ນ້ອງເອີຍ. ບ້ານເຮົາມັນບໍ່ໄດ້ມີຫຍັງຫຼາຍເນາະ ມີແຕ່ສ່ຳນີ້ແຫຼະ. ເຫັນບໍ່ ທຳມະຊາດກໍໄດ້ ແຕ່ວ່າບ້ານເຮົານີ້ມີແຕ່ທຳມະຊາດນີ້ແຫຼະທີ່ຍັງຫຼາຍແຮງ. ແຕ່ກະຄົນເຮົາກະເລີ່ມເຮັດສວນເຮັດຫຍັງ ກະຖາງໄຮ່ບຸກເບີກໄປເລັກນ້ອຍໄປເນາະພີ່ນ້ອງເນາະ ຕາມທຳມະຊາດຫັ້ນແຫຼະ. ຄັນບໍ່ເຮັດບໍ່ສ້າງກໍບໍ່ໄດ້ກິນ ຄືວ່າແຫຼະ. ໂອ້ຍ ຂີ້ຟ້າພີ່ນ້ອງ ແດງຈຶ່ງຄືງຢູ່. ນີ້ແຫຼະເນາະບ້ານເຮົາ ເພິ່ນວ່າ. ເບິ່ງເດ້ພີ່ນ້ອງ ເບິ່ງເຟືອງເບິ່ງຫຍ້າແມ ມັນກໍບໍ່ຄ່ອຍແຫ້ງປານໃດ ຕົກບໍ່ແຮງເລີຍແຫຼະ ແຕ່ວ່າຟ້າຮ້ອງລົມມາແຮງເນາະ. ແຕ່ວ່າຫາກຊິໄປຕົກທາງອື່ນລະຝົນນະ ຄິດວ່າ. ໂອ້ ທ້ອງຟ້າ ໂອ້ຍ ອາກາດກໍພໍຢູ່ພີ່ນ້ອງ ບໍ່ຮ້ອນ ບໍ່ອົບ ບໍ່ອ້າວເນາະ ອາກາດປອດໂປ່ງເຢັນດີເນາະ. ກາງເວັນນະ ໂອ້ຍ ບໍ່ໄຫວເລີຍ ຮ້ອນຫຼາຍ ກາງເວັນຮ້ອນອ້າວຫຼາຍ. ອັນນີ້ກໍເຮືອນ ລຳໝອກລຳມັນກໍຕຽມໄວ້ພີ່ນ້ອງເອີຍ. ທາງຫຼັງກໍເປັນປ່າໜໍ່ໄມ້ເດ້ ທາງຫຼັງ ປ່າໜໍ່ໄມ້ ປ່າໜໍ່ໄມ້ຢ່າງດີ. ຍາມ ໜໍ່ໄມ້ຂຶ້ນກໍເກັບເອົາຢູ່ອັນນັ້ນແຫຼະ ຫຼັງບ້ານກໍໄດ້ເນາະ ໜໍ່ໄມ້ຫຼາຍຢູ່ເນາະ. ແຕ່ເປັນໜໍ່ໄມ້ອີ່ຫຍັງ ໄມ້ສັງໄພ ເອີ້ນໜໍ່ໄມ້ອີ່ຫຍັງ ໄມ້ກະຊະເນາະ ເຂົາເອີ້ນໄມ້ກະຊະຢູ່ທາງບ້ານເນາະ. ພີ່ນ້ອງ ມື້ແລງເນາະພີ່ນ້ອງເນາະ ເປັນລັກສະນະປະມານນີ້ແຫຼະ ຫົນທາງ ໂອ້ຍ ແຕ່ວ່າທ່ຽວງ່າຍເນາະ. ບ່າວກ້ອງກໍອອກມາຈາກໄຮ່ຫວ່າງຫັ້ນເນາະ ຫວ່າງບໍ່ດົນນີ້ ກໍມາອາບນ້ຳອາບໃນ ຕຽມກິນເຂົ້າແຫຼະ ຖ້າພໍ່ເຖົ້າມາແຕ່ໃນບ້ານ ພໍ່ເຖົ້າໄປອັນວຽກເພິ່ນເນາະ ເຮົາກໍມາຕຽມສິ່ງຕຽມຂອງຖ້າ ເພາະວ່າມາກໍຢາກກິນເຂົ້າໂລດ ຫິວເຂົ້າ ເຮັດວຽກເມື່ອຍ ວຽກເມື່ອຍເຕີບແລ້ວພີ່ນ້ອງເອີຍ ຫິວເຂົ້າ. ມັນຄືແດງ ມັນແດງຫຼືມັນແລ້ງພີ່ນ້ອງ? ຕົງນີ້ມັນເປັນນຳອັນນັ້ນເນາະ ນະ ເຫັນບໍ່ພີ່ນ້ອງ? ຂີ້ຟ້າມັນແດງພຸ້ນ ທາງພຸ້ນ ຂີ້ຟ້າແດງ ທາງນັ້ນຂີ້ຟ້າແດງ ມັນຍ້ອນແສງຈັກໜ່ອຍເນາະ. ຄົນທ່ຽວໄປທ່ຽວມາແຫຼະແຖວນີ້ ທາງເສັ້ນນີ້ ຄົນທ່ຽວເຂົ້າບ້ານຈັກໜ່ອຍ ໄວລຸ້ນສ່ວນຫຼາຍ. ມື້ນີ້ມີບຸນບັ້ງໄຟຢູ່ອີ່ຫຍັງ ບ້ານກະວະກະເວີ ອີ່ຫຍັງບໍ່ຈັກເນາະ. ບັນຍາກາດດີພີ່ນ້ອງເອີຍ ບ້ານເຮົາ ບັນຍາກາດດີຫຼາຍເນາະ ແຕ່ວ່າຫາເງິນຍາກຈັກໜ່ອຍ ໂອ້ຍ ເສຍດາຍຢ່າງດຽວນັ້ນແຫຼະ. ຢາກຢູ່ບ້ານຢູ່ເມືອງ ແບບຢູ່ແບບນີ້ ແຕ່ຫາເງິນໄດ້ ໂອ້ ຄືຊິພໍຢູ່ພໍເຊົາເນາະພີ່ນ້ອງເນາະ ບ້ານເຮົາ ຄົນລາວເຮົາຄືຊິບໍ່ໄດ້ຍົກຍ້າຍໄປຫາເຮັດວຽກເຮັດງານ ບໍ່ໄດ້ຈາກຄອບຄົວໄປໃສເນາະ. ຖ້າວ່າເສດຖະກິດບ້ານເຮົາມັນໂອເຄເນາະ ບໍ່ຕ້ອງໄປໃສ ພໍຢູ່ພໍເຊົາ ພໍຢູ່ພໍກິນ ບໍ່ຕ້ອງຈາກໄປໃສ ຢູ່ບ້ານຢູ່ເມືອງເຮົາໂອເຄເນາະພີ່ນ້ອງເນາະ. ນີ້ແຫຼະ ຄ່ຳມາແລງມາກະຖະໜົນຫົນທາງ ຄົນກະສັນຈອນໄປ ແຕ່ວ່າມັນກະ ຄົນກະຊິເຂົ້າໃນບ້ານນັ້ນແຫຼະ ມັນກະຊິງຽບໄປແລ້ວເນາະ ຫຼາຍໆຄົນກະຊິພາກັນກິນເຂົ້າກິນນ້ຳ ລວມທັງບ່າວກ້ອງນຳເນາະ ຖ້າພໍ່ເຖົ້າມາ ພໍ່ເຖົ້າລາວກໍມາແຫຼະ. ທາງນັ້ນກໍຕາເວັນແດງຈຶ່ງຄຶ່ງຢູ່ພີ່ນ້ອງ ຕາເວັນຫຼືຂີ້ຟ້າແຫຼະ ແດງຈຶ່ງຄຶ່ງຢູ່ເນາະ ຄ່ຳມາແລງມາກໍໄດ້. ໂອ້ ບັນຍາກາດກໍດີຢູ່ພີ່ນ້ອງເອີຍ ເບິ່ງ ແຕ່ກໍຢາກຄຶ້ມໆຈັກໜ່ອຍພີ່ນ້ອງເອີຍ ຄຶ້ມໆຈັກໜ່ອຍ ເບິ່ງນຳກັນ. ມື້ນີ້ກໍບໍ່ໄດ້ມີຄລິບຫຍັງປານໃດເດີພີ່ນ້ອງເດີ ບໍ່ຄ່ອຍມີເວລາໄປຖ່າຍເລີຍ ຢາກໄປຖ່າຍແຮງເນາະ ເພາະວ່າອັນໜຶ່ງກໍເຮັດຢູທູບມັນກໍເປັນລາຍໄດ້ຂອງບ່າວກ້ອງເນາະ ກໍຢາກມີລາຍໄດ້ຂອງຕົວເອງນຳນະ ເພາະວ່າເຮັດວຽກນີ້ເຮັດກໍບໍ່ຄ່ອຍມີລາຍໄດ້ເນາະ ເພາະວ່າມັນກໍເປັນປີເນາະພີ່ນ້ອງເນາະ ອັນນີ້ເຮົາເຮັດໄດ້ໄປເລື້ອຍໆເນາະ ຖ້າວ່າຖ່າຍດຸຖ່າຍກໍ ມັນກໍມີລາຍໄດ້ຂຶ້ນແຕ່ລະຄລິບ ແຕ່ລະຄລິບ ພີ່ນ້ອງເອັຟຊີເພິ່ນເຂົ້າມາໃຫ້ກຳລັງໃຈຕິດຕາມຮັບຊົມເນາະ ບ່າວກ້ອງກໍໄດ້ຫຼຽນເລັກໆນ້ອຍໆໄປເນາະພີ່ນ້ອງເນາະ ໄດ້ເງິນໄດ້ຄຳໄປໃຫ້ເລັກນ້ອຍໆ ສະສົມໄປ ແຕ່ວ່າເດືອນ ເພາະວ່າບ່າວກ້ອງກໍບໍ່ໄດ້ມາ 3 ເດືອນແລ້ວແຫຼະ 3 ເດືອນແລ້ວແຫຼະ ຊິເຂົ້າເດືອນທີ 4 ກໍບໍ່ທັນໄດ້ລວບລວມຢູ່ພີ່ນ້ອງ. ຕອນນີ້ກໍໄດ້ປະມານ 30 ປະມານ 30 ເນາະ ກໍໂອເຄ ສະສົມໄປເລື້ອຍໆ ແຕ່ກໍພໍໄດ້ ດີກວ່າບໍ່ໄດ້ຖ່າຍ ດີກວ່າບໍ່ໄດ້ເຮັດຫຍັງເນາະ ເພາະບ້ານເຮົາມັນບໍ່ມີຫຍັງເຮັດເນາະ ເຮັດກໍເຮັດວຽກເຮັດງານໄປນີ້ແຫຼະ ຕາມພາສາເຮົາ. ດຽວຊິໄປຫາກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ ຄ່ຳມາແລ້ວ ດຽວຕອນແລງຊິໄປຫາຍິງຂຽດບໍ່ ໄປໄຕ່ຂຽດໄຕ່ຫຍັງບໍ່ ຄິດວ່ານະ ຖ້າວ່າສ່ຽວມາຊວນກໍຊິໄປນະ ແຕ່ວ່າບໍ່ມີຄົນມາຊວນກໍຊິໄປຫາຍິງຂຽດຍິງໝີກິນນາຍກັບເມຍສອງຄົນລະຄິດວ່າ ເພາະວ່າແນວກິນກໍຕ້ອງໄປຫາຍາມມື້ແລງເນາະ ຍິງຂຽດ ເພາະຫຍັງ ເພາະວ່າຝົນມັນຕົກເນາະ ຂຽດອາດຊິອອກຈັກໜ່ອຍ ພໍໄດ້ກິນ. ເອົາ ໂອເຄພີ່ນ້ອງຄັບ ດຽວຝາກຕິດຕາມເບິ່ງນຳກັນເນາະ ມັນມົວແຮງເລີຍ ມັນແລ້ງຫຼືມັນຫຍັງເນາະ ມັນຕົກກໍພໍກະເທີນໃນຝົນກໍໄດ້ ມັນພໍຕົກແບບຫຶມໆລົງເລີຍ ມັນກໍບໍ່ຕົກເນາະ. ໂອ້ຍ ຕົກພໍກຳກາພີ່ນ້ອງ ຕົກພໍກຳກາ. ລູກສາວກຳລັງຊິແລ່ນມາຫາພີ່ນ້ອງ ຕົກພໍກຳກາ ຝົນ ພາກອາກາດກໍໄດ້. ອັນນີ້ລູກສາວ ສະບາຍດີເດີ. ສະບາຍດີ. ສະບາຍດີພີ່ນ້ອງ ຈັ່ງຊີ້ ຢາກຫິວເຂົ້າແລ້ວອະ. ຄິດຮອດອີ່ພໍ່ວະ ຢາກໄປຫາອີ່ພໍ່ຕິ ຮະ ແອວແມ່ຂຽວໃຫ້ໄປສົ່ງຕິ ອີ່ພໍ່ ຝົນມັນຟ້າຮ້ອງ ອີ່ຫຼ້າບໍ່ຕ້ອງໄປດອກ. ອີ່ຫຼ້າມາແຕ່ໂຮງຮຽນແລ້ວ ຝົນຕົກ ມາແລ້ວ ໂທ ອນຝົນຕົກມາແຕ່ໂຮງຮຽນແຫຼະ. ມາກ່ອນ. ມາກ່ອນບໍ? ຟ້າຮ້ອງແຮງອີ່ຫຼ້າ ໄປກໍຢ້ານແລ້ວນະ. ອີ່ພໍ່ຍັງຢ້ານ ຟ້າຮ້ອງຫຶມໆໆໆ. ອີ່ພໍ່ວ່າອີ່ຟ້າແມ່ນຸ້ຍມາເລີຍໄດ໋ນະ. ເອົາ ໄປ ເຂົ້າເມືອບ້ານໄປ. ບາຍບາຍກ່ອນ ບາຍບາຍເດີຈ້າ ຊິ ໄປພີ່ນ້ອງ ກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ.